ໝູ່ເພື່ອນ FC ຫຼັງຈາກຢາມໄດ້ມາແລ້ວເນາະ ເຮົາກໍຈະມາເບິ່ງວິທີການຂົ້ວເນາະ ຂອງພານແດງເຮົາ ຫຼືວ່າພໍ່ໃຫຍ່ແດງ ໃສ່ສູດການເຜົາໃສ່ໄຟຮ້ອນໆ ເພິ່ນວ່າ. ຕິດຕາມເນາະ ມັນຊິເຜົາແລ້ວກໍຊິອົບ. ໂອ້ ໄຟກໍແຮງອີ່ຫຼີທຸກຄົນ. ເອົາເລີຍ ບໍ່ເຄີຍໄດ້ຈັກເທື່ອເນາະທຸກຄົນເນາະ ເຫັດທອດຄັ້ງແລກເລີຍ. ໝູ່ເພື່ອນ FC ທ່ານໃດມີວິທີຂົ້ວເນາະ ຫຼືວ່າເອົາຂົດມັນອອກກະຄອມເມັນບອກເດີ. ນີ້ຫາກະຖືກຄັ້ງແລກເນາະ ໃສ່ຄົນ ກິນເບິ່ງເນາະ. ເຜົາແລ້ວກໍ ກຳລັງໄດ້ເຄິ່ງໂຕເນາະ ຜູ້ໃຫຍ່ນຳຄົນດອກພີ່ນ້ອງເອີຍ. ໂອ້ ຈົນປ້ອນຫົວໜ້ອຍກົ້ນໃຫຍ່. ຕອນນີ້ເຜົາເປັນທີ່ຮຽບຮ້ອຍແລ້ວເນາະທຸກຄົນ ເລີ່ມເຫຼືອງແລ້ວ. ເຜົາເອົາມາຂົ້ວຢູ່ບ້ານເຮົາຈັກໜ່ອຍ. ໂອ້ ທ້ອງມັນ ທຸກຄົນ ຕອນນີ້ໄສ້ມັນໂຕດແລ້ວເນາະ. ຢ່າລາບົງລາມາເດີທຸກຄົນເດີ ວິຖີຊີວິດຫາກິນໄດ໋ນີ້ເນາະ. ເຜົາໄສ້ ຢ່າງໂຕນັ້ນເນາະ ເບິ່ງນາຍພານເພິ່ນຂົ້ວ. ຕອນນີ້ກໍໃກ້ຈະສຳເລັດແລ້ວເນາະທຸກຄົນເນາະ ການຂົ້ວ. ຕອນນີ້ກໍເອົາຂົນອອກທີ່ຮຽບຮ້ອຍເນາະທຸກຄົນເນາະ ກ້ຽງງາມດີ. ຍັງແຕ່ໄປລ້າງເນາະຢູ່ແຄມ. ມື້ນີ້ເພິ່ນຊິຂົ້ວນົກເຈົ່າຕໍ່ບາດ. ໂອ້ ມື້ນີ້ໝານຂະໜາດ ດີແຕ່ບໍ່ໄດ້ຟາດເນາະ ຄັນບໍ່ຊັ້ນເປັນບຸນໆ ໂລດມື້ນີ້. ເອົາເນາະທຸກຄົນເນາະ ຕອນນີ້ນາຍພານກໍປົບແຫຼະ ປົບໄປຫຼົບຢູ່ພຸ້ນແຫຼະ ໄປນຳໄປຄືເກົ່າເນາະ. ເອົານັກຖ່າຍທຳສາລະຄະດີມື້ນີ້ ນີ້ເນາະ ວິທີການຫຼົກນົກເຈົ່າຂອງເພິ່ນເນາະ. ໝູ່ເພື່ອນ FC ທ່ານໃດມີວິທີຫຼົກທີ່ວ່າພິດສະດານກວ່ານີ້ກໍແນະນຳແດ່ເດີ.